ສະບາຍດີເນາະພີ່ນ້ອງເຮົາ ຢູ່ຂາບເຈົ້າຊ່າງຊາຍເນາະ. ຄລິບນີ້ກໍບໍ່ໄດ້ເຮັດອີກແລ້ວ ລົດໄຖດັດແປງເຮົາເນາະມື້ນີ້ ເພາະວ່າມີຊ່າງຢູ່ທາງໄຊຍະບູລີເນາະ ເພິ່ນຫາໃຫ້ໄປຊອກຊື້ໂມເລ່ຕົວ 7 ນິ້ວໃຫ້ເນາະ. ມື້ນີ້ຊ່າງຊາຍກໍຊິໄດ້ອອກໄປຫາຊື້ໂມເລ່ 7 ນິ້ວໃຫ້ເພິ່ນເນາະ 7 ນິ້ວໃຫ້ເພິ່ນ ແລ້ວກະຈັ່ງຊິໄດ້ ຄັນມີເວລາເນາະ ກໍຊິໄດ້ມາເຮັດລົດໄຖດັດແປງຄືເກົ່າ ແຕ່ວ່າຄັນບໍ່ມີເວລາກໍຖືວ່າບໍ່ໄດ້ເຮັດເນາະ. ມື້ນີ້ດຽວເຮົາໄປ ຖ້າໄປເບິ່ງນຳກັນຢູ່ຮ້ານຂາຍອາໄຫຼ່ເນາະ ວ່າເຮົາຊິໄປຮ້ານໃດແດ່ເນາະ ຮ້ານໃດມີເຮົາກໍຊື້ຢູ່ຮ້ານນັ້ນເນາະ. ມາເບິ່ງໂມເລ່ເນາະ ມາຊອກໂມເລ່ຢູ່ຮ້ານ ຖາມເພິ່ນແລ້ວ ເພິ່ນວ່າບໍ່ມີເນາະ 7 ນິ້ວເນາະ ເພິ່ນວ່າມີແຕ່ລຸ້ນນີ້ ມີແຕ່ລຸ້ນນີ້ ແລ້ວກະໂມເລ່ຂອງຈັກນີ້ເນາະ. ແລ້ວເຮົາຊິໄປຊອກຢູ່ໃສລະບາດນີ້ ອັນໂມເລ່ 7 ນິ້ວເຮົານີ້. ດຽວເຮົາໄປຖາມເບິ່ງຮ້ານອື່ນອີກກ່ອນເນາະ ຊອກໆເບິ່ງ. ມາຮ້ານທີສອງ ຊິມີບໍ່ໂມເລ່ນີ້ເນາະ? ມີແຕ່ໂມເລ່ຈັ່ງຊີ້ ຕຸກກະຕາແນວນີ້. ຊິໄດ້ບໍ່ລະ? ໂມເລ່ລ່ອງເອ. ໂມເລ່ມີແຕ່ເທົ່ານີ້ຫວານາງ? ຮະ? ມີໃຫ້ເລືອກຢູ່ຫວາ? ລອງເຂົ້າໄປເບິ່ງຢູ່ໃນເບິ່ງ. ເປັນລູກປືນເປັນຫຍັງກໍຫຼາຍ. ດຽວຊອກເບິ່ງໂມເລ່ກ່ອນເນາະ ແລ້ວຄ່ອຍຖ່າຍຄລິບອີກບາດໜຶ່ງ ຄລິບຊິຍາວເກີນໄປ. ແສງມັນເປັນຈັ່ງຊີ້ນະ ເອົາບໍ່? ມັນກໍ 7 ນິ້ວຢູ່ ມັນມີເປັນຕຸກກະຕາມັນພ້ອມ ມີອັນນີ້ພ້ອມ. ເອົາຊີ້ບໍ່? ມີຕຸກກະຕາພ້ອມເລີຍ ເປັນ 7 ນິ້ວ ສອງຮ່ອງ ມີແກນພ້ອມ. ຫຼັງຈາກທີ່ໄປຊອກໂມເລ່ໃຫ້ຊ່າງແສງມາເນາະ ກະບໍ່ໄດ້ໄປເຮັດລົດໄຖຊ້ຳ ພໍດີຊ່າງແສງວ່າຢາກໄດ້ຊຸດໄຮໂດຣລິກເນາະ ກໍເລີຍຊິໄດ້ມາແພັກຝາກໃຫ້ເພິ່ນເນາະ ພ້ອມກັບອັນໂປ່ງຫຼັງເນາະ ໂປ່ງຫຼັງຂອງເຮົານີ້ ເຮົາແພັກລະ ໂປ່ງຫຼັງນີ້ ແລ້ວກໍຊິມີຊຸດໄຮໂດຣລິກນີ້ ແລ້ວກໍຫຼັງຄານີ້ເນາະ ຫຼັງຄາຢາງເຮົາ ຫຼັງຄາຢາງ ດຽວຊິໄດ້ແພັກຝາກໃຫ້ຊ່າງແສງເນາະ ກໍເລີຍບໍ່ໄດ້ໄປເຮັດລົດໄຖດັດແປງໃຫ້ພີ່ນ້ອງເຮົາເບິ່ງຊ້ຳເນາະ ມື້ນີ້ບໍ່ໄດ້ໄປເຮັດເນາະ ລົດໄຖດັດແປງ ມີແຕ່ຊິໄດ້ເຮັດວຽກເຮົາກ່ອນເນາະ ເຮັດວຽກແພັກເຄື່ອງຝາກໃຫ້ຊ່າງແສງກ່ອນ ສຳລັບມື້ນີ້ ຖືວ່າໄປເລາະບໍ່ໄດ້ຊ້ຳໂມເລ່ກໍໄດ້ ໄປເລາະໄກໆບໍ່ໄດ້ໂມເລ່ຊ້ຳ ຊອກບໍ່ມີ ເປັນນຳເຮົາໄປບໍ່ຖືກບ່ອນແດ່ບໍ່ ກໍຍັງບໍ່ຮູ້ເນາະ ກໍເລີຍວ່າດຽວເຮົາມາແພັກເຄື່ອງຝາກໃຫ້ຊ່າງແສງກ່ອນ ເອົາໄວ້ມື້ໜ້າຈັ່ງໄປຊອກໃໝ່ ຖ້າໄດ້ບ່ອນແລ້ວຈັ່ງຄ່ອຍວ່າກັນ ດຽວນີ້ແຫຼະມາແພັກເຄື່ອງກ່ອນເຮົາ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ ຂອບໃຈພີ່ນ້ອງເຮົາຫຼາຍໆ.